ດີ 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 ດີ. ຈັກເອີ້ນຫຼືຊັ້ນ ຖ່າຍຄລິບຢູ່ກໍຍັງເອີ້ນເນາະ ນ້ອງແຕ່. ເບິ່ງນ້ອງແຕ່ລ້າງຖ້ວຍ. ບ່າວຈ່ອຍໃຫ້ເຈົ້າ ລາວວ່າຮ້ອງເຮັດຫຍັງລາວວ່າ. ດູນ້ອງແຕ່ລ້າງຖ້ວຍລ້າງຊາມ ພີ່ນ້ອງເອີຍ. ພີ່ນ້ອງເຄີຍເຫັນນ້ອງແຕ່ລ້າງຢູ່ບໍ່ນີ້? ສົງໄສຄັ້ງແລກ. ຈັກໜ້ອຍມັນໂຍນຖືກໜ້າຜາກ ແມ່ຍອດສະຫຼົບ. ສະບາຍນ້ອງບອຍ ຄືບໍ່ສະບາຍດີ? ປ້າ ເຄິ່ງແລ້ວບໍ່ນີ້? ເຮີ້ຍ ເຮີ້ຍ ຍັງບໍ່ເຄິ່ງດອກ ອັນນີ້ນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ພີ່ນ້ອງເນາະ ຢູ່ບ້ານນ້ອງແຕອີກແລ້ວ ພີ່ນ້ອງເນາະ. ໄປ ໄປເບິ່ງນຳກັນ ພີ່ນ້ອງ ນ້ອງປານ້ອງເພິ່ນ. ເອົ້າ ຄືເປັນແບບນີ້ ນ້ອງປາຄືເປັນແບບນັ້ນ? ເປັນຈັ່ງໃດນ້ອງປາຄືເປັນແບບນັ້ນ? ນ້ອງປູນ້ອງປາເຮົາແລ້ວຈັ່ງອັບເດດອີກ. ປາຊິຕາຍແລ້ວ. ບໍ່ຈ່ອຍ ໄປດຶງມັນລົງເຮັດຫຍັງລະ? ເອົາແລ້ວ ຜູ້ເມຍເຈົ້າແລ້ວດຶງລົງ ຂ້ອຍຊິຈັກບໍ່ລະ? ເປັນຈັ່ງໃດນ້ອງບອຍ ນ້ອງປານີ້? ນ້ອງປູນ້ອງປານະເປັນຈັ່ງໃດ? ນ້ຳໃນເຮົາມັນບໍ່ພໍ ມັນເຮັດໜອງຍາກເນາະ. ຍາກ ຍາກ ແຕ່ວ່ານ້ຳກໍເຊົາມີແລ້ວ ພີ່ນ້ອງເນາະ. ແຕ່ປາເຮົາເປັນຈັ່ງໃດ ຕາຍຫຼາຍດີບໍ່? ຕາຍ 10 ໂຕ. ທີ່ເຫຼືອນີ້ເດ້ມັນໃກ້ ວ່າມັນບອກໄດ້ນີ້ເນາະ. ແຕ່ຫາກວ່າຕໍ່ໄປນີ້ຢ້ານຫຼາຍກວ່ານີ້ ຄັນວ່າ ຄັນໃຫ້ມັນເນົ່າອີກນະ. ເອີ ບໍ່ເຫຼືອ. ມັນກໍບໍ່ທົນບໍ່ທັນເນາະນ້ອງເນາະ. ບໍ່ແມ່ນ ມັນບໍ່ແມ່ນວ່າເປັນຍ້ອນນ້ຳເນົ່າໃດ ເປັນຍ້ອນບໍ່ມີນ້ຳໃຊ້ໃດ ມັນຈຶ່ງຕາຍນະ. ເອີ ຫຍຸ່ມກະເມື່ອຍຫຍຸ່ມ ຫຍຸ່ມໄດ້ຊິປະມານນີ້ແຫຼະ. ໂອ້ ເພື່ອຊິໄດ້ຄືບໜຶ່ງນີ້ກໍ ອັນນີ້ເດ້ ສັນເອົາມາໃຊ້ ສັນຫຍຸ່ມໄດ້ຫຼາຍເຕີບນີ້. ຊື້ ຊື້ນຳແດ່. ເອີ ບໍ່ຢ້ານປາຕາຍເດ້ ຄັນບໍ່ຊື້ເນາະ. ປະມານໄດ້ຄືບໜຶ່ງນີ້ເນາະ. ໄດ້ຫຼາຍເຕີບແລ້ວເດ້. ເອີ ພີ່ນ້ອງເອີຍ ໄປຊະໄປ. ແຕງກໍໃຫຍ່ແທ້ໄດ໋. ໝາກແຕງນະບໍ່? ໄປກໍໄດ້ກິນດອກ ຖ່າຍອີກ. ເອີ ປາດຸກ ເອົາອາຫານມາປ່ອຍດູ. ປູປາໜ້ານ້ຳ ພີ່ນ້ອງເອີຍເນາະ. ມາກິນເຂົ້ານຳກັນກ່ອນເດີ ບ່າວຈ່ອຍເດີ. ເອີ ນ້ອງແຕເອົາອາຫານມາໃສ່ປາດູ ມັນຊິກິນບໍ່? ນ້ອງແຕບໍ່ຍອມເອົາອາຫານມາໃຫ້ປາກິນເລີຍ. ນ້ອງແຕເຮັດຫຍັງ? ລ້າງຖ້ວຍ ລ້າງຖ້ວຍ. ວ່າຕິນ້ອງແຕ. ນີ້ແຫຼະພີ່ນ້ອງເອີຍເນາະ ມາບ້ານນ້ອງແຕເພິ່ນຫຍັງ ຈັກແລ້ວບໍ່. ນ້ອງແຕຊ່າງເວົ້າໄປໂລໆເລໆເດ້. ນີ້ແຫຼະພີ່ນ້ອງເອີຍ ມາແຕ່ໄກເອົາກ້ານດຽວນະ ເຮັດຂີ້ຮ້າຍປານນັ້ນອີ່ຫຼີ. ໂອ້ ບ່ວງເຮົາໄປໃສເບິດ? ໂອ້ ພີ່ນ້ອງເອີຍ ໜຸ່ມບອຍເຮັດແນວໃດປາຈັ່ງຊີ້ອັນນັ້ນ? ໄປເບິ່ງນ້ອງແຕລ້າງຖ້ວຍກັນ. ລ້າງແລ້ວນະ ຢາກເຫັນລ້າງນີ້ ໂອ້ຍ ລ້າງແດ່ກໍບໍ່ໄດ້ບໍ່? ຈັກຖັງນີ້ນ້ອງແຕ? ຖັງດຽວ. ນ້ຳໃນນີ້ໄດ໋. ເອີ ດີ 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 ດີ. ຈັກເອີ້ນຫຼືຊັ້ນ ຖ່າຍຄລິບຢູ່ກໍຍັງເອີ້ນເນາະ ນ້ອງແຕ. ເບິ່ງນ້ອງແຕລ້າງຖ້ວຍ. ບ່າວຈ່ອຍໃຫ້ເຈົ້າ ລາວວ່າຮ້ອງເຮັດຫຍັງລາວວ່າ. ດູນ້ອງແຕລ້າງຖ້ວຍລ້າງຊາມ ພີ່ນ້ອງເອີຍ. ພີ່ນ້ອງເຄີຍເຫັນນ້ອງແຕລ້າງຢູ່ບໍ່ນີ້? ສົງໄສຄັ້ງແລກ. ຈັກໜ້ອຍມັນໂຍນຖືກໜ້າຜາກ ແມ່ຍອດສະຫຼົບ. ສະບາຍນ້ອງບອຍ ຄືບໍ່ສະບາຍດີ? ປ້າ ເຄິ່ງແລ້ວບໍ່ນີ້? ເຮີ້ຍ ເຮີ້ຍ ຍັງບໍ່ເຄິ່ງດອກນີ້ນະ. ເຄິ່ງແລ້ວນີ້ ກັ້ນມັນກໍນີ້. ເອົາແຕ່ ມາ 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 ຊິສູບຊ່ອຍ. ສູບນ້ຳໃຫ້ອ້າຍນະ ຊິໄລ່. ໄປສູບໃຫ້ນ້ອງແຕ່ ມາ ໄປສູບໃຫ້ນ້ອງແຕ່. ໂອ້ຍ ບ່າວຈ່ອຍ. ບ່າວຈ່ອຍລາວແຮ່ງໄວ ລາວຂີ້ຄ້ານ. ຈັບປັບຢູ່ໄດ້ບ່າວຈ່ອຍນະ. ສາວແພດນັ້ນດຸດີເນາະ. ແມ່ນ ຂ້ອຍຄົນດຸໄດ໋. ດຸດີ. ຢ້ານນ້ອງແຕ່ ຄົນດຸສູບນ້ຳ. ໂອ້ຍ ສວຍຍັງບໍ່ໄດ້ລ້າງ ໃຫ້ພໍ່ແພດມາລ້າງຊ່ວຍ. ນ້ອງແຕ່ດຸດີ ເອີຍ ພໍ່ແພດ ເວົ້າຜິດ. ສູບນ້ຳໃຫ້ນ້ອງແຕ່ລ້າງຊ່ວຍ. ບໍ່ໄດ້ເມຍມາເບິ່ງຄລິບນີ້ໂອ້ ເຈົ້າຍັງບໍ່ໄດ້ເຄີຍສູບໃຫ້ຂ້ອຍໄດ້ຫວາ. ບັດສູບໃຫ້ນ້ອງແຕ່ ບັດສູບໄດ້ເນາະ. ເອົາແລ້ວ. ຂະຫຍັນ. ບ່ວງເຮົາເຫ່ຍກັນເນາະ. ເຫ່ຍບໍ່? ຍັງໆ ເອົາ. ໄປ ໄປກິນເຂົ້າ. ຖ້ວຍໄດ້ຊະ ພໍເນາະ. ພໍກ່ອນ. ເອົາ ພີ່ນ້ອງ ພໍກ່ອນ. ຖ້ວຍປະໄວ້ຢູ່ຫັ້ນແຫຼະ. ເບິ່ງຜົນງານນ້ອງແຕ່ເບິ່ງດູນີ້ ໝາກແຕງ. ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ. ເປັນຈັ່ງໃດ? ນີ້ແຫຼະທາງເຮືອນ. ປ້າ ພີ່ນ້ອງເອີຍ ເຮືອນນ້ອງແຕ່. ບໍ່ປາເພິ່ນກໍໄດ້ ພີ່ນ້ອງ ເພິ່ນກໍໄດ້ຊື້ນ້ຳມາໃສ່ແລ້ວເຄິ່ງໜຶ່ງ ພີ່ນ້ອງ. ກໍໄຄກວ່າມີນ້ຳເນາະ. ຄັນວ່າມັນເນົ່າອີກຮອບນີ້ນະ ຄືວ່າປານີ້ອາດຊິຍັງເຫຼືອໜ້ອຍນະ ເພາະວ່ານ້ຳມັນກໍຢາກຍາກຫັ້ນແຫຼະ ພີ່ນ້ອງເນາະ. ເພາະວ່າຖ້າເຮົາອັນນັ້ນແດ່ ມັນກໍຊິເນົ່າຄືວ່າຫັ້ນແຫຼະ. ກໍຕາມຈຸດປະສົງຂອງປາເນາະ ນ້ຳມັນກໍຕ້ອງໄດ້ປ່ຽນອົກຊີເຈນເລື້ອຍໆຫັ້ນແຫຼະ ພີ່ນ້ອງເນາະ. ເພາະວ່າແບບນີ້ມັນກໍບໍ່ ຕອນໃໝ່ນີ້ມັນກໍໄດ້ຢູ່ ໄດ້ເຫິງເຕີບຢູ່ ປະມານທິດສອງທິດ ນ້ຳມັນກໍຊິກາຍເປັນຜົນເສຍຫັ້ນແຫຼະ ພີ່ນ້ອງເນາະ. ຖ້າບໍ່ຈ່ອຍເວົ້ານະ ຄັນຊິອັນນັ້ນກໍຕ້ອງເບິ່ງລຸ້ນໄປຕໍ່ໄປຫັ້ນແຫຼະ ພີ່ນ້ອງເນາະ. ເພາະວ່າປາມັນກໍເລີ່ມໃຫຍ່ແລ້ວ ມັນກໍເປັນສິ່ງທີ່ດີອີກອັນໜຶ່ງ ພີ່ນ້ອງເນາະ. ຖ້າວ່າມີໂອກາດກໍຢາກໃຫ້ພໍ່ແມ່ພີ່ນ້ອງ FC ນີ້ແຫຼະເນາະ ເບິ່ງ ນີ້ແຫຼະຄືເຮືອນນ້ອງແຕ່ ພີ່ນ້ອງ. ມັນຢູ່ບ່ອນເຊົ່າຂອງນ້ອງເພິ່ນເດ້ ພີ່ນ້ອງ. ກໍມະນຸມມະນຸດໄປເນາະ. ນີ້ແຫຼະ ບ່ອນຈະມາຖ່າຍໃຫ້ FC ເບິ່ງເນາະ. ຈັກອີຫຍັງ ອັນນີ້ພີ່ນ້ອງເນາະ. ເຫັນເຮົາກໍຢາກຖ່າຍໃຫ້ FC ເບິ່ງເນາະ ເລື່ອງລາວຂອງນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ນີ້ແຫຼະ ທາງເຮືອນຊານບ້ານແປ້ນຂອງນ້ອງແຕ່. ມາຖ່າຍອັບເດດໃຫ້ FC ໄດ້ເບິ່ງເລັກໆນ້ອຍໆນະ ພີ່ນ້ອງເນາະ. ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງ. ເພິ່ນກໍປູກໝາກຖົ່ວ ໝາກແຕງເນາະ. ແຕ່ກີ້ກໍເປັນຫຍ້າ ນີ້ກໍຊິຮົກແດ່ ພີ່ນ້ອງເນາະ. ເພາະວ່າເພິ່ນກໍຖາງຂູດອອກໃຫ້ມັນແປນຫັ້ນນະ ກໍຍັງໂຕນີ້ເນາະ ເພິ່ນກໍຍັງບໍ່ໄດ້ເຮັດ ພີ່ນ້ອງເນາະ. ກໍຈະເປັນສິ່ງທີ່ດີອີກອັນໜຶ່ງ ພີ່ນ້ອງເນາະ. ມັນຕ້ອງເຮັດໄປນຳໃຫ້ມັນແປນ ບ່ອນຢູ່ບ່ອນເຊົາເຮົາມັນກໍສະດວກສະບາຍອີກແບບໜຶ່ງ ພີ່ນ້ອງເນາະ. ກໍບໍ່ໃຫ້ແບບຫຍຸ້ງຍາກເນາະ ພີ່ນ້ອງ. ນັ້ນແຫຼະ ເຮົາມາຖ່າຍໃຫ້ FC ໄດ້ເບິ່ງເນາະ ວົນວຽນບ້ານນ້ອງເພິ່ນຢູ່ ເພາະວ່າດ້ານໜ້າ ເພາະວ່າເພິ່ນຍັງກິນເຂົ້າກິນນ້ຳຢູ່ ເຮົາກໍບໍ່ໄດ້ໄປຖ່າຍເນາະ ຢ້ານວ່າລົບກວນເພິ່ນ ພີ່ນ້ອງ. ກໍຖ່າຍສ່ຳນີ້ໃຫ້ເພິ່ນເບິ່ງກ່ອນ ພີ່ນ້ອງເນາະ ທາງ FC ນັ້ນແຫຼະ ຫຼືວ່າຈັ່ງໃດກໍໄດ້ ຖ່າຍໃຫ້ເບິ່ງເນາະ ພີ່ນ້ອງ. ເປັນຈັ່ງໃດ? ເນາະ ພີ່ນ້ອງ ຄັກໆໆໆ. ໂອ້ ປາໂທ້ ທາງເຮືອນທາງຊານນ້ອງແຕ່ ພີ່ນ້ອງ ຊິງຽບແດ່ ພີ່ນ້ອງເນາະ. ອັບເດດ FC ເບິ່ງເນາະ. ນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານແປ້ນຂອງນ້ອງແຕ່ ມາຖ່າຍໃຫ້ FC ໄດ້ເບິ່ງເນາະ ເພາະວ່າທາງເຮືອນທາງຊານຂອງນ້ອງເພິ່ນກໍໄດ້ ນີ້ແຫຼະພີ່ນ້ອງເນາະ ບ່າວຈອຍມາຖ່າຍໃຫ້ FC ໄດ້ເບິ່ງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງ FC ໝົດສູ່ຜູ້ສູ່ຄົນ. ຈັ່ງໃດກໍຝາກເປັນກຳລັງໃຈເນາະ. ມື້ນີ້ກໍມີໂອກາດເຂົ້າມາຫາທາງນ້ອງເພິ່ນອີກທີໜຶ່ງເນາະ ເນາະ ແລະທາງເຮືອນທາງຊານ ພີ່ນ້ອງ. ໂອ້ ງົວຊິມາກິນອີ່ຫຍັງຂອງນ້ອງແຕນະພີ່ນ້ອງ ເພາະວ່າໝູງັດມັນເປັນນ້ຳຈັບຫັ້ນນະ ມັນເຫັນນ້ຳມັນກໍຢາກເຂົ້າມາ ມັນລໍແຖວກັນເຂົ້າມາຈັ່ງໃດພີ່ນ້ອງ ແຕ່ມັນເຂົ້າບໍ່ໄດ້ເນາະພີ່ນ້ອງ ລໍເຂົ້າບໍ່ໄດ້ພີ່ນ້ອງເອີຍ. ມັນກໍຄືກັນກັບຄົນເຮົານີ້ແຫຼະ ຢາກກິນຫັ້ນແຫຼະເນາະ ຈ້ອງ ຖ້າມັນເຂົ້າມາໄດ້ນີ້ກໍຊື່ວ່າໝົດເດ້ເຊັ່ນ ເພາະມັນເປັນໜາມເນາະ ຢູ່ດ້ານຫຼັງເປັນໜາມໝາກຈັບ ເປັນລວດໜາມຫັ້ນແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ດີໆ ອີກອັນໜຶ່ງພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈນີ້ເດີ ພໍ່ແມ່ພີ່ນ້ອງ FC ຊ່ອງບ່າວຈອຍ Channel ເນາະພີ່ນ້ອງ. ທາງບ່າວຈອຍກໍມາຖ່າຍງອມໆແງມໆ ມັນບໍ່ມີບ່ອນຖ່າຍແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງເນາະ ທາງເຮືອນທາງຊານ. ເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະ. ຈັ່ງໃດກໍພົບກັບຄລິບຕໍ່ໄປພີ່ນ້ອງເນາະ. ນີ້ແຫຼະເປັນສິ່ງທີ່ດີພີ່ນ້ອງເອີຍເນາະ. ເນາະ ທາງເຮືອນເພິ່ນໄດ້ທາໜ້າຕ່າງນີ້ກະຖືວ່າຂຶ້ນໄປໜ້ອຍໜຶ່ງພີ່ນ້ອງເນາະ. ຖືວ່າເປັນສິ່ງທີ່ດີອີກເນາະພີ່ນ້ອງ. ນີ້ພີ່ນ້ອງ ໂອ້ ໂອເຄພີ່ນ້ອງເນາະ ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈແດ່. ຄລິບນີ້ບ່າວຈອຍກໍຊິຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເນາະ. ຈັ່ງໃດກໍກົດໄລກົດແຊຕິດຕາມໃຫ້ບ່າວຈອຍແດ່ເດີພີ່ນ້ອງ.